ຈົ້າ ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ວັນນີ້ເຮົາຈະມາເຂົ້າຄົວກັບແມ່ເນາະທຸກຄົນ. ມື້ນີ້ມີເມນູແມ່ນຫຍັງຮູ້ ເອົາມາຍົກມາເບິ່ງ. ມັນຄືອີເຫັນນ້ອຍເນາະ, ມັນນອນຢູ່ຕູ້ເຢັນມາໄດ້ຄືນໜຶ່ງແລ້ວ, ຄືເປັນສີມືຂອງພີ່ເຂີຍທຸກຄົນ. ມື້ວານນີ້ບໍ່ທັນເນາະ, ມື້ວານນີ້ເຮົາເທເສົາເຮືອນຊ່ວຍເຂົາເນາະ, ກໍເລີຍວ່າບໍ່ທັນເນາະ, ກໍເລີຍວ່າບໍ່ໄດ້ໄປຖ່າຍຕອນເຂົາຍິງກັນ ເຂົາໄດ້ໄປໄດ້ກັນເນາະ. ຕອນນີ້ເຮົາຊິມາເຮັດເມນູມີຫຍັງກິນບໍ່ຈັກເນາະ, ຕອນນີ້ໃຫ້ແມ່ໄປເຜົາຂຸນກ່ອນ. ເຮົາໄປຈິບເອົາໃຊ່ໄໝ ເຮົາໄປຈິບ ນີ້ມັນຄືອີເຫັນນ້ອຍໆໜຶ່ງເນາະ. ຕົວນ້ອຍໆເນາະ. ຊ່ວງນີ້ກໍຊ່ວງຫາກິນຜົນລະໄມ້ທຸກຄົນ. ແລ້ວກໍດຽວຮອດປະມານທ້າຍເດືອນມິຖຸນາ ເຮົາບໍ່ໄດ້ລ່າກັນແລ້ວທຸກຄົນ, ບໍ່ໄດ້ກິນກັນແລ້ວ ເພາະວ່າເປັນຊ່ວງທີ່ອອກລູກ ແຜ່ລູກເນາະ, ເຮົາຊິບໍ່ຫາມັນກິນເນາະ. ແລ້ວກໍຫຼາຍຄົນເນາະ ຢ້ຳຕະຫຼອດເນາະ, ສຳລັບອີເຫັນຕົວນີ້ເນາະ ມັນບໍ່ໄດ້ນອນຢູ່ໃນເປັນຕົວສັດສະຫງວນທຸກຄົນ, ສາມາດຫາກິນໄດ້ເນາະ. ນີ້ ມາ ໂອເຄ ເອົາມາເຜົາເລີຍ. ນີ້ ລອງຕິດຕາມຍາວໆໄປວ່າຊິເຮັດເມນູແມ່ນຫຍັງ. ແຕ່ວ່າຄືຕ້ອງບອກເລີຍວ່າບໍ່ໄດ້ກິນໂຕເງັນ ຫຼືວ່າອີເຫັນນີ້ມານານທຸກຄົນເອີຍ. ເພາະສະນັ້ນເຮົາຊິ ສຳລັບເມນູຂອງຂ້ອຍເນາະ ເມນູອື່ນເຂົາຊິເຮັດຫຍັງກໍແລ້ວແຕ່, ແຕ່ວ່າເຄື່ອງໃນຂອງມັນເນາະ ຕັບໄຕໄສ້ພຸງຂອງມັນ ຂ້ອຍຊິຍ່າງກິນແບບນ້ຳມັນຍ້ອຍຊວະ ຊວະ ຊວະເນາະ. ຖ້າເຜັດປົ່ນໃສ່ ອາລູ ສຸດຍອດເລີຍ. ຄິດຮອດຕອນນັ້ນ ປີແລກໆທີ່ເຮົາກັບມາເນາະ ປີກາຍນີ້ເນາະ ປະມານເດືອນ 11 ປີກາຍນີ້ ເດືອນພະຈິກປີກາຍນີ້ເນາະ ໄປນອນໄຮ່ທາງພະມ້າພຸ້ນ. ປີນີ້ໄປບໍ່ໄດ້ ປີນີ້ໂຄວິດຫຼາຍໂພດ ທຸກຄົນເລີຍບໍ່ໄດ້ໄປບໍ່ໄດ້ເນາະ ຢູ່ແຕ່ບ້ານນີ້ແຫຼະ. ນີ້ ວິທີການຖອນຂົນງ່າຍໆກໍຄືເຜົາ ຢ່າງທີ່ເຫັນແລ້ວ ແບບແມ່ເຜົາເລີຍ ແລ້ວກໍຂູດ ຂູດ ຂູດ ແລ້ວກໍທຳຄວາມສະອາດ ແລ້ວກໍໄປເຮັດປຸງເປັນເມນູໄດ້ເລີຍທຸກຄົນ. ສ່ວນຫຼາຍຄົນປ່າຄົນດອຍເຂົາຈະມັກເຮັດເມນູເດີມໆເນາະ ບໍ່ມີການປ່ຽນແປງເລີຍເນາະ ແຕ່ກໍເຮັດແຕ່ເມນູເດີມໆ. ເຂົາແບບ ວ່າຈັ່ງໃດວະ ບໍ່ເຮັດເມນູອື່ນແບບຂອງເຜົ່າອື່ນລອງເບິ່ງ ຂ້ອຍບໍ່ຄ່ອຍມັກປານໃດ. ນີ້ຕົວນ້ອຍໆໜຶ່ງທຸກຄົນ ແຕ່ວ່າຫາງມັນກໍຍາວຢູ່ເດີ. ໜ້າຈະເປັນລູກຂອງເກີດປີນີ້ ຊ່ວງເດືອນ 6 ເດືອນມິຖຸນານີ້ແຫຼະທຸກຄົນ. ນີ້ຕົວນ້ອຍໆໜຶ່ງ ເບິ່ງໄປເບິ່ງມາກໍຄ້າຍຄືໝາ ແຕ່ວ່າມັນຕ່າງ ແຕ່ວ່າມັນຫາງມັນຄ່ອນຂ້າງຍາວ. ຖ້າຕົວໃຫຍ່ໆມັນເນາະ ຫາງມັນຄ່ອນຂ້າງຍາວເລີຍແຫຼະທຸກຄົນ. ພີ້ລະ ເປັນແມັດ ແມັດປາຍພຸ້ນແຫຼະ. ນີ້ ບໍ່ຮູ້ວ່າອາມ່າເພິ່ນຊິເຮັດເມນູຫຍັງກິນເນາະ ແຕ່ວ່າຫຼັງຈາກທີ່ຜ່າທ້ອງແລ້ວ ແລ້ວກໍເຮົາກໍຊິກິນເຄື່ອງໃນມັນຢ່າງດຽວທຸກຄົນ. ໂອ້ ອາຊີ ນ້ຳມັນ. ແຕ່ວ່າຖ້າຈະໃຫ້ມັນແບບອ້ວນໆແທ້ໆ ຊ່ວງທ້າຍເດືອນພະຈິກ ແລ້ວກໍຕົ້ນເດືອນ 12 ທຸກຄົນ ເດືອນທັນວາເນາະ. ໂອ້ ສຸດຍອດເລີຍ ມັນເປັນໄຂມັນຄືກັບນ້ຳມັນໝູເລີຍນະທຸກຄົນ. ແມ່ປຶ ນີ້ທຸກຄົນ ສຳລັບຂອງໂປດຂອງເຮົາເນາະ ນີ້ ຕົວນີ້ແຫຼະເນາະ ທາເກືອແປ້ງນົວ ເຜັດປົ່ນໃສ່ ແລ້ວກໍອາໂລ ຍ່າງກິນ ຍ່າງກິນທຸກຄົນ. ນີ້ ຕ້ອງບອກເລີຍວ່າດົນໆຈຶ່ງໄດ້ກິນເນາະ ກວ່າຊິໄດ້ກິນກໍບໍ່ແມ່ນງ່າຍ ເພາະວ່າຊ່ວງນີ້ກໍບໍ່ທັນໄປຫານະ ວຽກຫຼາຍ ເຮັດນີ້ເຮັດນັ້ນເນາະ. ຢູ່ກັບລະພຽກຍັງ ລະພຽກລືເສຍມາ ພາສາອາຂ່າມັນລະຄຳເນາະ. ອັນເກືອເອີ້ນວ່າຈະເດີ. ເກືອເນາະ ຈາເດີ ເຜັດປົນໂຕນີ້ນະ. ດຽວ FC ທີ່ເຂົ້າມາໃໝ່ອາດຈະບໍ່ຮູ້ວ່າ ຄົນຊົນເຜົ່າມົ້ງກັບຊົນເຜົ່າອາຂ່າມັນຕ່າງກັນຈັ່ງໃດເນາະ. ອັນນີ້ບໍ່ແມ່ນຊົນເຜົ່າມົ້ງ ຊົນເຜົ່າມົ້ງເດີ ເປັນອາຂ່າເນາະ. ສຳລັບຊົນເຜົ່າອາຂ່າເປັນແບບພາສາມັນກໍຄ້າຍໆກັບພາສາຈີນເນາະ ຈີນທິເບດນະທຸກຄົນ. ມັນນອນຢູ່ໃນໝວດພາສາຈີນທິເບດເລີຍ. ສຳນຽງ ຫຼືວ່າບາງຄຳສັບບາງຄຳເນາະ ກໍຄ້າຍໆກັນເລີຍເນາະ. ອາຂ່າ ເປັນອັນນີ້ ໂອ້ ແມ່ວ່າເປັນນັກກິນ ວ່າໃຫ້ມັນສຸກກ່ອນ. ເອີຍ ໄປໃຫ້ແມ່ຍ່າງ ປີ້ງກັບຍ່າງ ປີ້ງຍ່າງ. ນີ້ສຳລັບຕົວຂອງມັນເນາະ ອັນນີ້ ແກງມາໃນແມ່ວ່າແກງ. ນີ້ ນອນຢູ່ໃນຊາມທຸກຄົນ. ໂອ້ ເບິ່ງໄປເບິ່ງມາກໍບໍ່ຕ່າງຫຍັງກັບໝາ. ນີ້ ຫຼັງຈາກທີ່ເຮົາທຳຄວາມສະອາດ ແລ້ວກໍຟັກໝຸນໆແບບນີ້ແລ້ວກໍ ນີ້ທຸກຄົນ ຕ້ອງຂົ້ວໃຫ້ມັນແຫ້ມໆ ເຮົາຈຶ່ງໄປແກງທຸກຄົນ ແກງສົ້ມນະ ແກງສົ້ມສະໄຕອາຂ່າ. ນີ້ທຸກຄົນ ລໍ ອັນນີ້ຄືເມນູສີມືຂອງແມ່. ແລ້ວກະຢູ່ບ້ານເຮົາບໍ່ໄດ້ໃຊ້ໄຟຟ້າກັນເດີ ຄົວກິນເນາະ ເຮົາໃຊ້ໄຟ ໃຊ້ຟືນນີ້ແຫຼະທຸກຄົນ. ເພາະວ່າອີກຢ່າງ ບັນຫາທີໜຶ່ງຄືເຮົາສາມາດປະຢັດເງິນຄຳໄດ້ ແລ້ວກໍບັນຫາທີສອງກໍຄື ມັນຕົວເຮົາເອົາໄຟຟ້າ ເອົາແກັສກັບອັນຕົວເອົາຟືນນີ້ ເອົາຕົວເອົາຟືນນີ້ມັນຈະແຊບກວ່າເນາະ ອາຫານການກິນເນາະ ເພາະວ່າມັນມີກິ່ນມີລົດຊາດນະ. ແລ້ວກໍສຳລັບຕົວເຮົາເອົາໄຟຟ້າແຕ່ງກິນ ຫຼືວ່າເອົາອັນເຕົາແກັສມີຫຍັງນີ້ ມັນຄ່ອນຂ້າງແບບ ອັນນັ້ນເນາະ ບໍ່ຄ່ອຍມີລົດຊາດປານໃດ ແລ້ວກໍປະຢັດງົບໄປພ້ອມທຸກຄົນ. ນີ້ ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ອາຫານຂອງໂປດຂອງເຮົາກໍສຸກແລ້ວທຸກຄົນ. ນີ້ ໂອ້ຍ ສຸດຍອດເລີຍ ກວ່າຊິໄດ້ກິນເນາະ ນານໆທີ່ໄດ້ກິນນີ້. ນ້ຳມັນຍ້ອຍຊວະ ຊວະ ຊວະ ຊວະຢູ່. ນີ້ ຫິວເຂົ້າແຮງໂຕນີ້ ເພາະວ່າມື້ນີ້ໃຊ້ແຮງງານທຸກຄົນ ເບິ່ງໄວ້. ນີ້ມືເຮົາມື້ນີ້ແຖເສົາເຮືອນ ຊ່ວຍພີ່ເຂີຍ ແລ້ວກະກໍ່ບລັອກເນາະ ກໍ່ບລັອກ ກໍ່ອັນຄອກອ້ນທຸກຄົນ. ດຽວອີກປະມານ 2 ວັນກໍແລ້ວແຫຼະ. ອັນນີ້ກິນເຂົ້າເອົາແຮງກ່ອນທຸກຄົນເອີຍ. ນີ້ ແລ້ວກະນີ້ອີກເມນູໜຶ່ງ ເມນູແກງ ແກງສົ້ມເນາະ. ນີ້ ຄືເຮົາບໍ່ລໍເຂົາແລ້ວ ເພາະວ່າເຮົາຍັງບໍ່ທັນໄດ້ກິນເຂົ້າທ່ຽງເທື່ອ. ເຮົາຊິກິນກ່ອນເຂົາທຸກຄົນ. ນີ້ແຫຼະ ນີ້ຄືສີມືຂອງອາມ່າເນາະ. ອາມ່າພາສາອາຂ່າແປວ່າແມ່ເດີທຸກຄົນເດີ ບໍ່ແມ່ນອາມ່ານັ້ນເດີ. ພາສາອາຂ່າວັນລະຄຳ ອາມ່າ. ໂອ້ ຄືໃຫຍ່ ຮັດຊີ ຮັດຊີ ກິນເຂົ້າກ່ອນ. ໂອເຄ ຕອນນີ້ຫິວເຂົ້າແຮງເນາະ ມື້ນີ້ໃຊ້ແຮງງານໝົດມື້ທຸກຄົນ. ເຮົາຊິກິນກັບຂອງໂປດຂອງເຮົາເນາະ. ຫາກິນຍາກເດີ ນານໆທີກວ່າຊິໄດ້ກິນນີ້ ເຫັນບໍ່? ອັນນີ້ຄືຕັບໄຕໄສ້ພຸງຂອງໂຕເງນ ຫຼືວ່າອີເຫັນທຸກຄົນ. ໂອ້ ເນື້ອໜັງມັນ ບໍ່ແມ່ນເນື້ອໜັງມັນ ໄຂມັນທຸກຄົນ. ອາຢາ ໂອ້ ເຮັດໄປມາກາຍເປັນລາຍການອາຫານເດີທຸກຄົນ ລາຍການອາຫານຕອນຄ່ຳ ແຕ່ວ່າເປັນອາຫານ ເປັນກິນເຂົ້າທ່ຽງເລີຍເນາະ ເພາະວ່າບໍ່ທັນໄດ້ກິນເຂົ້າທ່ຽງທຸກຄົນ. ກິນນຳກັນທຸກຄົນ ນີ້ ເພາະວ່າຄ່ອນຂ້າງທີ່ມີສຽງເດີ. ອະລ່ອຍຈິງໆເດີ. ໂອ້ ຈະເຫຼືອຕົວຫາຍາມາ ໂຄດສຸດຍອດ ແຕ່ວ່າອີ່ແມ່ໃສ່ເກືອເຄັມໝົດ. ຂອງໂປດ ເຫັນບໍ່ທຸກຄົນ? ຍົວໆຈ້າ ຍົວໆຈ້າ. ຈ້າ ແມ່ນໄດ້ຈ້າ ມາຈ້າ ຈ້າ ຈ້າ. ນີ້ຄືໄສ້ຂອງມັນທຸກຄົນ. ໄສ້ມັນນີ້ສຸດຍອດ ແຕ່ວ່າເຮົາຊິກິນກັບເພາະກັບຕັບຂອງມັນເບິ່ງທຸກຄົນ. ອັນນີ້ຄືຕັບທຸກຄົນ ເຫັນບໍ່? ນີ້ ໂອ້ ລາຍການອາຫານ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິກິນເຂົ້າກັນທຸກຄົນ. ດຽວເຈີກັນໃໝ່ໃນຄລິບໜ້າເນາະ. ສະບາຍດີ.